ອ້ ມື່ນ. ໂອ້ ເຢັນຂະໜາດນ້ຳນີ້ເນາະ. ເບິ່ງກ້ອງແລ້ວຢ້ານລົ້ມ ຍ່າງຊ້າເດີ. ນ້ອງສາວເພິ່ນຍ່າງໄວກວ່າເນາະ ຂະໜາດວ່າຫາບນ້ຳ ຈັບນ້ຳແບບນັ້ນໄປນະ. ໂອ້ ທາງມື່ນ. ວິຖີຊີວິດຊາວດອຍເນາະ ໝູ່ບ້ານຈອມດອຍ ບັນຍາກາດຍາມແລງ. ນ້ອງສາວເພິ່ນມາຕັກນ້ຳເນາະ ຕັກທຸກເຊົ້າທຸກແລງເລີຍແມ່ນບໍ່? ແມ່ນ. ຕອນເຊົ້ານີ້ມາຈັກໂມງມາຕັກນ້ຳນີ້? 7 ໂມງ. 7 ໂມງເຊົ້າ ຕອນແລງກະ 5 ໂມງແລງປະມານນີ້ເນາະ. ໂອ້ ຍາມຝົນນີ້ມື່ນເດ້ ເບິ່ງໆ ຢ້ານລົ້ມເລີຍນີ້. ໂອ້ ຂຶ້ນໄປເທິງພຸ້ນເນາະ ບໍ່ມື່ນເດ້ເທິງພຸ້ນນະ. ເບິ່ງ ຍ່າງຕາມຮອຍນ້ອງສາວເພິ່ນ. ໂອ້ ບໍ່ມື່ນເນາະ. ໂອ້ ນ້ອງສາວເພິ່ນຮູ້ທາງໄປ ບໍ່ໄດ້ມື່ນ ບໍ່ມື່ນນະ. ເຮົາບໍ່ຮູ້ ເຮົາຍ່າງໄປມັນກະມື່ນ. ພຸ້ນ ນ້ອງສາວຍ່າງບັກໄວ ຍ່າງໄປບໍ່ທັນເລີຍ. ເອົາ ບໍ່ລື່ນເນາະ. ປ້າ ບັນຍາກາດຄັກຂະໜາດເລີຍນ້ອງສາວນະ. ດ້ານນີ້ກະເປັນໄຮ່ເນາະ ໄຮ່ເຂົ້າ. ອັນນີ້ແມ່ນເຮືອນຄົວເນາະ ເຮືອນຈະມີສອງຫຼັງ ເຮືອນນ້ອຍເປັນເຮືອນຄົວ ເຮືອນໃຫຍ່ກະໄວ້ອັນນອນເນາະ. ຂຶ້ນໄປແລ້ວເນາະບັດນີ້ ນີ້ ເອົາມາໄວ້ນີ້ຕິ. ຕັກນ້ຳແລ້ວກະມາໄວ້ນີ້ເນາະ. ຈັກຖ້ຽວມື້ນີ້ນະ? ໄປຕື່ມບໍ່ ຫຼືພໍແລ້ວ? ພໍແລ້ວເນາະ. ໂອ້ ບັນຍາກາດດີຂະໜາດບ່ອນນີ້ນະ. ເບິ່ງຕົວຫອຍຢູ່ອັນນອກຫັ້ນແຫຼະ. ມີຫອຍບໍ່? ເອົາຢູ່ ໂອ້ ປ່າຫັ້ນຫຼາຍໆ ເພິ່ນໄປຊອກຫອຍມາເນາະ. ຮຽບຮ້ອຍ ເຕັມແລ້ວບັດນີ້ນະ. ສຳເລັດ ສຳເລັດແລ້ວເນາະ ວຽກເພິ່ນ ໄດ້ສອງວຽກແລ້ວມື້ນີ້ນະ ລ້າງຖ້ວຍແລ້ວ ແລ້ວກະຕັກນ້ຳບັດນີ້. ໂອ້ ໄດ້ຂອງກິນມາຫຼາຍບັດນີ້ນະ. ປ້າ ໄປເອົາຢູ່ໃສມານີ້? ເບິ່ງໆໆ ຫອຍ ອັນນີ້ເອີ້ນຫອຍຫຍັງ? ບໍ່ຮູ້ຫອຍຫຍັງ ຫອຍໝົດ. ຄືວ່າບໍ່ເຄີຍເຫັນຈັກເທື່ອຫອຍນີ້ນະ. ມີແຕ່ຫອຍນີ້ເຫັນຢູ່ ໂຕນ້ອຍໆນີ້ ຫອຍເກາະນີ້ ຢູ່ປ່າດົງ. ແລ້ວໂຕໃຫຍ່ນີ້ບໍ່ເຄີຍເຫັນຈັກເທື່ອນະ. ໂອ້ ເຫັນແຕ່ອັນຫອຍເກາະເນາະ ແຕ່ໂຕໃຫຍ່ໆ ໂຕໃຫຍ່ນີ້ຄືຫອຍເກາະ ແຕ່ໜ້າຈະບໍ່ແມ່ນ ບໍ່ເຄີຍເຫັນຈັກເທື່ອນີ້. ອັນນີ້ກະເປັນເຫັດເນາະ. ໂອ້ ນີ້ເພິ່ນໄດ້ອາຫານແລງແລ້ວເດີມື້ນີ້ ອາຫານການກິນ. ເບິ່ງໄດ້ບັກຫຼາຍໆເນາະ ເພິ່ນໄປເອົາຢູ່ໄຮ່ຢູ່ສວນມານີ້. ເອົາ ມື້ນີ້ອາຫານແລງເພິ່ນກະເຮັດອັນແກງເຫັດ ແລ້ວກະອັນນີ້ເມນູຫຍັງກະບໍ່ຮູ້ເນາະ ຊິຕົ້ມບໍ່ ຫຼືຊິອົບບໍ່? ໂອ້ ນີ້ ບັນຍາກາດ ຟາກນີ້ກະເປັນຊານເນາະ ຊົມວິວດ້ານນີ້. ໂອ້ ນີ້ບໍ່ ຊົມວິວໄຮ່ຄອກໄຮ່ເຂົ້ານະ ເບິ່ງທະເລໝອກ. ໂອ້ ບັນຍາກາດດີເດ້ ເຮືອນຢູ່ນີ້ນະ. ມາເບິ່ງທາງດ້ານນີ້ຕໍ່ບາດນີ້. ຟາກນີ້ຈະແມ່ນຟາກຕາເວັນຕົກດິນເນາະ ທາງດ້ານນີ້ຕາເວັນຕົກດິນນະ. ຍາມແລງກະນັ່ງເບິ່ງຕາເວັນຕົກດິນ ແຕ່ວ່າຊ່ວງນີ້ບໍ່ເຫັນເນາະ ນ້ຳໝອກຫຼາຍໂພດ ເພາະວ່າຢູ່ບ້ານນີ້ຈະຢູ່ຈອມດອຍສູງນະ. ປະມານນີ້ເນາະ. ໂອ້ ຄັກ ນີ້ຢູ່ໃນເຮືອນ. ໂອ້ ນີ້ແມ່ນຫຍັງນີ້? ໂຕເຈ້ຍ ເຈ້ຍ. ອໍ ໄດ້ຫຼາຍເນາະ ໂຕເຈ້ຍ ໂຕນົກ ເບິ່ງນຳ ໃສ່ໝໍ້. ອໍ ໂຕອັນນີ້ມັນກະຮອກຕິນີ້ນະ. ມີໃສ່ກັບ ມີໃສ່ໝໍ້ ໃສ່ກັບ ເຈົ້າ ພະຍາຍາມກັບ. ອໍ ໂດ ອັນນີ້ຖືກໂມງ. ເບິ່ງ ມື້ນີ້ສຸດຍອດເລີຍມື້ນີ້ນະ. ໄດ້ອາຫານການກິນຫຼາຍເນາະ ພໍ່ແມ່ນ້ອງສາໄປ ຕ່ໄຮ່ໄປສວນມາ ຍາມກັບກະບໍ່ໄດ້ກັບມາລ້າໆເນາະ ໄດ້ຂອງຄົບຂອງກິນພ້ອມນີ້. ນີ້ຈະແມ່ນນີ້ເນາະ ນີ້ ມີກະຮອກ ມີນົກ ນີ້ ມີຕົວໜູ ແລ້ວກະມີເຈຍ. ໂອ້ ນີ້ເຈຍ ມີເຈຍໄດ້ຈັກໂຕເນາະ? ໜຶ່ງ ສອງ ສາມ ສີ່ ຫ້າໂຕເນາະ. ໂຕເຈຍໄດ້ຫ້າໂຕ ແລ້ວກະໄດ້ໂຕນົກ ໂຕນົກໂຕໜຶ່ງເນາະ. ນີ້ໂຕນົກນີ້ ເປັນກະຮອກເນາະນີ້ເນາະ. ອັນນີ້ມັນໂຕເຫງັນ ປ້າ ໃຫຍ່ແທ້ໃຫຍ່ວ່ານີ້. ເພິ່ນໃສ່ກັບໜູລະໄດ້ເນາະ. ທາງດ້ານນີ້ກະແມ່ນຫອຍນີ້ ຫອຍເກາະ ແຕ່ໂຕໃຫຍ່ໆນີ້ເປັນຫອຍຫຍັງເນາະນີ້? ຄືຫອຍເກາະແຕ່ບໍ່ແມ່ນເນາະ ໂຕໃຫຍ່ກວ່າຫອຍເກາະຕື່ມ. ນີ້ກະແມ່ນເຫັດອັນນີ້ນະ ອັນນີ້ກະ ປ້າ ໂທ້ໆໆ ອັນນີ້ແມ່ນໜໍ່ຫຍັງນີ້? ບັກໃຫຍ່ເນາະ ມີໝາກປີພ້ອມ ສຸດຍອດເລີຍເນາະ. ກິນຫວານ ກິນຫວານ ເອົາໄປຈີ່ກິນ. ອັນນີ້ກະແມ່ນໝາກປີ ມີໜໍ່ອີກຕື່ມ ປ້າ ນີ້ເຫັນບໍ່? ແລ້ວກະມີ ນີ້ເນາະ ທຳມະຊາດ ສຸດຍອດ.